ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາເຕືອນກະແມ່ນ, ຊິມາແນະນຳກະແມ່ນ ກ່ຽວກັບເລື່ອງກະເປົາ ພໍ່ແມ່ພີ່ນ້ອງ. ກະເປົາເງິນນີ້ນະ ວ່າຂອງຜູ້ຊາຍຊະ, ຂ້າພະເຈົ້າສັງເກດນະ ບາງຄົນນະ ກະເປົານະ ໜາກວ່າຂອງຂ້າພະເຈົ້ານະ ສາມເທົ່າ ພໍ່ແມ່ພີ່ນ້ອງ. ຢ່າສູ່ລືມ ເຮົາໃສ່ກະເປົາ ເອກະສານໃສ່ໃນກະເປົາ ມີແຕ່ໂຕສຳຄັນ. ບາງຄົນນະ ໃສ່ເຄຣດິດຄາດ ເດບິດຄາດ ບັກຫຼາຍໆໃບ. ພໍ່ແມ່ພີ່ນ້ອງ ຟັງຄັກໆ ຄືກະເປົາຂ້າພະເຈົ້າໃສ່ຫຍັງ? ໃບຂັບຂີ່ ແລ້ວໂຕປະກັນໄພລົດ ຫຼືວ່າເຄຣດິດຄາດໃບສອງໃບ ຫຼືວ່າແຊມຄລັບເນາະ ເພາະວ່າເຮົາຕ້ອງໃຊ້ແຊມຄລັບກ່ອນຊິຈ່າຍເງິນໄດ້. ໂຕທີ່ວ່າຈຳເປັນແຄ່ນັ້ນເອງ. ເງິນກໍບໍ່ຈຳເປັນຕ້ອງໃສ່ໃນກະເປົາຫຼາຍເກີນສ່ວນ ເພາະວ່າສ່ວນຫຼາຍເຮົາໃຊ້ເຄຣດິດຄາດ ພໍ່ແມ່ພີ່ນ້ອງ. ແມ່ນບາງຄົນເຂົາບໍ່ໃຊ້ເຄຣດິດຄາດ ເຂົາໃຊ້ແຕ່ເງິນສົດ ອັນນັ້ນກະແລ້ວແຕ່ຄົນ. ແຕ່ວ່າຂ້າພະເຈົ້າຢາກມາອະທິບາຍວ່າ ເຄຣດິດຄາດນະ ພະຍາຍາມໃສ່ໃນກະເປົານີ້ໃບສອງໃບຫຼາຍທີ່ສຸດ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ໃຊ້ຫຼາຍໃບ ບັງເອີນເຮັດກະເປົາເສຍ ຫຼືວ່າມີຄົນລັກກະເປົາໄປ ຕອນນັ້ນເວນກຳ ພໍ່ແມ່ພີ່ນ້ອງ ຊິໂທໄປແຈ້ງເຄຣດິດຄາດແຕ່ລະໃບ ມັນບໍ່ໄດ້ງ່າຍ ພໍ່ແມ່ພີ່ນ້ອງ ແມ່ນບໍ່ລະ? ເພາະຈັ່ງຊັ້ນ ຂ້າພະເຈົ້າຢາກອອກລາຍການວ່າຢາກເຕືອນວ່າ ຖ້າເປັນໄປໄດ້ ບໍ່ຕ້ອງໃສ່ຫຼາຍເກີນສ່ວນຢູ່ໃນກະເປົາ ໃສ່ແຕ່ສິ່ງສຳຄັນທີ່ວ່າຈຳເປັນ ພໍ່ແມ່ພີ່ນ້ອງ ແມ່ນບໍ່ລະ? ແລ້ວສອງມາ ຢາກເຕືອນໝວດຜູ້ຍິງ ພໍ່ແມ່ພີ່ນ້ອງ ຜູ້ຍິງສ່ວນຫຼາຍໄປຕະຫຼາດ ມັກເອົາກະເປົາໃສ່ໃນລົດຍູ້. ໂນ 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 ຢ່າສູ່ເຮັດຈັ່ງຊັ້ນຈັກເທື່ອ. ສະເພາະນິໄສຄົນອາເມລິກາ ເຂົ້າໄປປຸບຕະຫຼາດ ແປວ່າຍູ້ປຸບ ແປວ່າກະເປົາໃສ່ໃນບ່ອນລົດຍູ້. ອັນນີ້ແຫຼະ ຄົນທີ່ວ່າຂະໂມຍຂີ້ລັກ ຫາໂອກາດຈົກກະເປົາເງິນນີ້ລະ ແລ່ນໜີ ບໍ່ຮູ້ ຕອນຊິມາຈ່າຍເງິນລະ ຄ່ອຍມາຮູ້ວ່າກະເປົາເສຍ. ເປັນໄປໄດ້ ຫ້ອຍຢູ່ໃນຄໍ ຫຼືວ່າບ່າ ແລ້ວກະເປົາຕ້ອງເອົາມາມ້ຽນທາງໜ້າ ພໍ່ແມ່ພີ່ນ້ອງ. ອັນນີ້ລະການຄວາມປອດໄພ ບໍ່ໃຫ້ເສຍຫາຍ ບໍ່ໃຫ້ຄົນລັກ ພໍ່ແມ່ພີ່ນ້ອງ. ຈື່ມ້ຽນ ຢ່າສູ່ປະໝາດ ຢ່າສູ່ມັກງ່າຍ ຢ່າສູ່ບໍ່ເຂົ້າໃຈທີ່ວ່າຄວາມປ້ອງກັນດີກວ່າແກ້. ໂອເຄ ພໍ່ແມ່ພີ່ນ້ອງ ຂໍກະລຸນາແບ່ງຄລິບໂຕນີ້ໃຫ້ຄົນອື່ນຮຽນຮູ້ ສຳຄັນຫຼາຍ. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.